ທຸກຄົນເຄີຍເປັນບໍ່ ທີ່ເວລາເຮົາໄປຮ່ວມງານມົງຄົນໃນລາວ ຢ່າງເຊັ່ນໄປງານແຕ່ງ, ງານສູ່ຂວັນ, ມັດແຂນ, ງານຂຶ້ນເຮືອນໃໝ່, ງານວັນເກີດ, ງານສັງສັນອີ່ຫຍັງຕ່າງໆຫັ້ນນະທຸກຄົນ. ແລ້ວສາວອນມັກຈະເຈີຄົນແບບນີ້ທຸກຄົນ, ຊຶ່ງແບບສາວອນເປັນຄົນທີ່ແບບວ່າບໍ່ດື່ມແອລກໍຮໍເນາະ. ແລ້ວໄປໃນງານ, ໄປຮ່ວມງານຈັ່ງຊີ້ນະ, ກໍຈະມີການແບບວ່າ ຕຳຈອກຈັ່ງຊີ້ນະ ຫຼືວ່າຊົນແກ້ວແບບນີ້ນະທຸກຄົນ. ແລ້ວສາວອນກໍຍົກຈອກນ້ຳມາຕຳ ຊຶ່ງເພິ່ນເອົາເບຍມາຕຳເນາະ, ແລ້ວເພິ່ນກໍຈະແບບທຳໜ້າແບບວ່າ ເຮີ້ຍ ຕົກໃຈ ແບບວ່າ ເອົ້າ ບໍ່ກິນເບຍບໍ ແບບນີ້ຫັ້ນນະທຸກຄົນ. ແລ້ວສາວອນກໍຈະບອກວ່າ ກິນເບຍບໍ່ໄດ້ ແບບນີ້ນະ. ແລ້ວເພິ່ນກໍທຳທ່າຕົກໃຈ ແລ້ວກໍແບບ ເຮີ້ຍ ບໍ່ຄືຕິ ບໍ່ເປັນຕິ ກິນໜ້ອຍໜຶ່ງເນາະ ແບບນີ້ຫັ້ນນະ. ແລ້ວສາວອນກໍແບບ ອ້າວ ເປັນຫຍັງ ກິນນ້ຳມັນບໍ່ດີຫວາ ອີ່ຫຍັງແບບນີ້ນະທຸກຄົນ. ທຸກຄົນເຄີຍເຈີບໍ່ ແລ້ວກໍແບບມີຄວາມຮູ້ສຶກແນວໃດເນາະ? ຄອມເມັນບອກກັນໄດ້ເນາະ ລົມກັນໄດ້ເນາະທຸກຄົນ.